ພິທີປິດອົບຮົມຫັດແອບວຽກງານພະລາທິການທົ່ວກອງບັນຊາການທະຫານແຂວງບໍລິຄຳໄຊ ປະຈຳປີ 2025 ໄດ້ປິດລົງໃນວັນທີ 17 ຕຸລາ 2025 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳແພນ ວິເລີທຳ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ, ມີສະຫາຍພັນເອກ ດາວພະຫັດ ພູມສະຫວ່າງວີ ຄະນະພັກກອງບັນຊາການ, ຫົວໜ້າຫ້ອງພະລາທິການທະຫານແຂວງ, ມີບັນດາຄະນະພັກກອງບັນຊາການ, ຄະນະຫ້ອງ, ພະແນກການ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງ ຕະຫຼອດຮອດຜູ້ຮັບຜິດຊອບວຽກງານພະລາທິການຈາກກົມກອງໃນທົ່ວທະຫານແຂວງເຂົ້າຮ່ວມ. ສະຫາຍພັນໂທ ອຸ່ນຄຳ ປັນທະວີຄູນ ຮອງຫົວໜ້າພະລາທິການທະຫານແຂວງ ໄດ້ຜ່ານບົດສະຫຼຸບວຽກງານອົບຮົມຫັດແອບວຽກງານພະລາທິການປະຈຳປີ 2025. ຜ່ານການອົບຮົມໃນຄັ້ງນີ້ ສາມາດຕີລາຄາຜົນໄດ້ຮັບວຽກງານເສນາພະລາ ມີນັກຮຽນລະດັບດີ 22 ສະຫາຍ, ກາງສີ່ສະຫາຍ, ວຽກງານອຸປະໂພກບໍລິໂພກລະດັບດີ 30 ສະຫາຍ, ກາງຫ້າສະຫາຍ, ວຽກງານການເງິນລະດັບດີ 31 ສະຫາຍ, ກາງສີ່ສະຫາຍ, ວຽກງານເສນາຮັກລະດັບດີ 29 ສະຫາຍ, ກາງຫົກສະຫາຍ, ວຽກງານກໍ່ສ້າງເຄຫະສະຖານລະດັບດີແປດສະຫາຍ, ກາງສາມສະຫາຍ, ວຽກງານຂົນສົ່ງລະດັບດີ 15 ສະຫາຍ, ກາງສາມສະຫາຍ, ວຽກງານນ້ຳມັນເຊື້ອໄຟລະດັບດີແປດສະຫາຍ, ກາງສາມສະຫາຍ, ວຽກງານຜະລິດກະສິກຳລະດັບດີເກົ້າສະຫາຍ, ກາງສາມສະຫາຍ. ໃນໂອກາດນີ້ ສະຫາຍ ພົນຈັດຕະວາ ຄຳແພນ ວິລືທຳ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງ ຍັງໄດ້ເນັ້ນໜັກໃຫ້ນາຍ ແລະ ພົນທະຫານພະລາທິການທຸກສະຫາຍ ຕ້ອງເຊື່ອມຊຶມຢ່າງເລິກເຊິ່ງທັດສະນະເປັນເຈົ້າການ, ເຊີດຊູຈິດໃຈເປັນເຈົ້າປະເທດຊາດໃຫ້ສູງສົ່ງ, ເສີມຂະຫຍາຍໃຫ້ໄດ້ສາມໜ້າທີ່ໃຫຍ່ຂອງກອງທັບ ໃນເມື່ອກ່ອນ, ສູ້ຮົບເກັ່ງ, ຂົນຂວາຍກໍ່ສ້າງຮາກຖານເກັ່ງ, ເພີ່ມພູນຜະລິດຜົນເກັ່ງ, ຍົກສູງຄວາມຮັບຜິດຊອບຂອງກອງທັບໃນການຈັດຕັ້ງປະຕິບັດແນວທາງກໍ່ສ້າງເສດຖະກິດທີ່ພາກລັດວາງອອກ, ປະກອບສ່ວນຢ່າງແຂງແຮງເຂົ້າໃນໂຄງການແກ້ໄຂຄວາມທຸກຍາກຂອງລັດຖະບານ, ສ້າງໃຫ້ກອງທັບຮັ່ງມີເຂັ້ມແຂງດ້ານເສດຖະກິດ, ຕັ້ງໜ້າປະຕິບັດສີ່ໜ້າທີ່ໃຫຍ່, 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກໃຫ້ປາກົດຜົນເປັນຈິງ. ພ້ອມກັນກຳແໜ້ນໄດ້ສີ່ທັດສະນະ, ຫ້າຫຼັກການຂອງພະລາທິການ ເພື່ອຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ພາຫະນະວັດຖຸເງິນຄຳຕາມລະບອບອັດຕາທີ່ຂັ້ນເທິງກຳນົດ, ຄຸ້ມຄອງນຳໃຊ້ຕົວເລກງົບປະມານທີ່ໄດ້ແບ່ງປັນໃຫ້ແໜ້ນໜາຮັດກຸມ, ນຳໃຊ້ຖືກເປົ້າໝາຍ.